ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນທຸກທ່ານ ພໍ່ແມ່ພີ່ນ້ອງ. ວັນນີ້ມາພົບກັບບ່າວບາງອີກແລ້ວ ພໍ່ແມ່ພີ່ນ້ອງເນາະ ໃນຊ່ອງຢູທູບບ່າວບາງເນາະ. ບາງຄົນອາດຈະບໍ່ເຂົ້າໃຈ ບ່າວບາງຄືເວົ້າພາສາແບບນີ້ວ່າຊັ້ນເນາະ. ກໍມີ FC ຜູ້ໜຶ່ງເພິ່ນຄອມເມັນມາວ່າ ບ່າວບາງເປັນຄືເວົ້າແບບສຳນຽງຄືທາງເໜືອແທ້ວ່າຊັ້ນເນາະ. ກໍຄືບ່າວບາງຫັ້ນຢູ່ແຂວງສະຫວັນນະເຂດເດີພີ່ນ້ອງເນາະ. ແຂວງສະຫວັນນະເຂດ ກະແຕ່ກີ້ຫັ້ນບ່າວບາງຫັ້ນຢູ່ບ້ານພໍ່ເນາະ ເປັນຄົນຜູ້ໄທເນາະ ຢູ່ບ້ານຕາແຫຼວເນາະ. ຫຼັງຈາກນັ້ນບ່າວບາງກໍຍ້າຍຂຶ້ນໄປຢູ່ນຳແມ່ຫັ້ນນະທຸກຄົນ. ບາງຄົນອາດຈະຍັງບໍ່ທັນໄດ້ຮູ້ຈັກເລິກເຊິ່ງເນາະ. ອັນນີ້ກໍຕ້ອງຂໍໂທດຂໍອະໄພພີ່ໆນຳເດີເນາະ. ມື້ນີ້ບ່າວບາງກໍມາຊ່ອຍວຽກວັດເນາະ ກໍຄືໄດ້ຖ່າຍພາບບັນຍາກາດໃນມື້ເພິ່ນຕົບເພິ່ນແຕ່ງຫັ້ນແຫຼະ. ບໍ່ວ່າຈະເປັນຕົບທາດຊາຍບໍເນາະ ປະດັບປະດາທັງເຕັນເນາະ ປະດັບປະດາຜ້າເນາະ ເອຢອງເນາະ ພາສາລາວເພິ່ນວ່ານະ ປະດັບໃຫ້ສວຍ. ກໍມີທັງສາມະເນນເນາະ ທີ່ເພິ່ນມາເຮັດວຽກຢູ່ໃນວັດເນາະ ກໍມີທັງພະສົງພ້ອມ ພໍ່ແມ່ພີ່ນ້ອງ. ແລ້ວກະຢູ່ພາຍໃນເດີ່ນວັດ ລານວັດ ກໍມີຫຼາຍໆຄົນທີ່ມາຊ່ອຍວຽກຊ່ອຍງານ. ບາງຊ່ວງບ່າວບາງກໍບໍ່ໄດ້ຖ່າຍໃຫ້ເບິ່ງທຸກຄົນເນາະ ບາງຊ່ວງບາງຕອນບ່າວບາງກໍໄດ້ຖ່າຍໃຫ້ເບິ່ງຫັ້ນນະ. ກໍຖ້າຕິດຕາມເບິ່ງມື້ງານອີກທຸກຄົນເອີຍ ວ່າຈະເປັນຈັ່ງໃດເນາະ ໃນພາບບັນຍາກາດນັ້ນ ບ່າວບາງກໍຈະຖ່າຍໃຫ້ທ່ານຜູ້ຊົມເນາະ ໄດ້ຮັບຊົມເບິ່ງເນາະ. ໄປ ໄດ້ເປັນແນວໃດກໍໄປຕິດຕາມເບິ່ງພາບບັນຍາກາດນຳກັນ FC ທຸກຄົນ. ກໍເປັນພາບບັນຍາກາດທີ່ພໍ່ແມ່ພີ່ນ້ອງຊາວບ້ານໄດ້ພາກັນມາຕົບພະທາດຊາຍຢູ່ທີ່ວັດແຫ່ງນີ້. ກະກຽມບຸນກໍຕ້ອງຕົບພະທາດຊາຍ ກໍມີທັງພະສົງສາມະເນນ ມີທັງເຖົ້າແກ່ແນວໂຮມ ແລະ ພ້ອມພຽງຮຽງໜ້າກັນມາຕົບພະທາດຊາຍ. ຫຼາຍໆຄົນກໍມີໜ້າມີຕາມາຮ່ວມ ເພື່ອຢາກໄດ້ບຸນ ເພື່ອຢາກໄດ້ກຸສົນ. ອ້າຍນ້ອງສາມະເນນເພິ່ນກະຂົນໂຕະຂົນຕັ່ງ ຮ້ານບູຊາ ທຸງປິວສະບັດ ບວກກັບລົມ ປະດັບປະດາຜ້າໃຫ້ສວຍງາມຢູ່ໃນວັດ. ຫຼັງຈາກທີ່ເຄື່ອງບໍ່ພໍ ບ່າວບາງກໍໄດ້ໄປຫາຊື້ເຄື່ອງຊື້ຂອງມານຳແດ່ ພໍ່ແມ່ພີ່ນ້ອງເນາະ. ນີ້ຫຼາຍໆຄົນຕົບພະທາດຊາຍເນາະ ພ້ອມພຽງຮຽງໜ້າກັນ ບໍ່ວ່າຈະເປັນຍູ້ໃສ່ລໍ້ຕີນດຽວມາ. ທາດນີ້ກໍສວຍງາມຫຼາຍ ພໍ່ແມ່ພີ່ນ້ອງ ຍິ່ງໃຫຍ່ ຢູ່ໃນໝູ່ບ້ານ ຫຼືວ່າເຂດຕາແຫຼວ. ຫຼາຍໆຄົນກໍໄດ້ມາຮ່ວມກັນ FC ທຸກຄົນ. ບາງຄົນເພິ່ນກໍເຊັດໂຕະເຊັດຕັ່ງເນາະ ໄດ້ເຫັນພາບບັນຍາກາດຫຼາຍໆບ່ອນ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນເພິ່ນກໍຍໍພາເຂົ້າ ສັນຈັງຫັນ ສັນເພນ ເຊັດໂຕະເຊັດຕັ່ງ ທຳຄວາມສະອາດ ຊ່ອຍກັນ ພໍ່ແມ່ພີ່ນ້ອງ ຄົນລະໄມ້ລະມື. ຢູ່ປະເທດລາວນີ້ຍັງມີສາມະເນນ ຍັງມີສາມະເນນນ້ອຍຢູ່ເນາະ ທີ່ເພິ່ນຊ່ອຍວຽກວັດ ທີ່ເພິ່ນຮ່ວມແຮງຮ່ວມໃຈກັນ. ຫຼັງຈາກນັ້ນບ່າວບາງກໍຊ້ອນລົດຈັກໄປຊື້ເຄື່ອງເນາະ ເຂັມໝຸດບໍ່ພໍ ບ່າວບາງກໍຕ້ອງໄດ້ໄປຊື້ ເພາະວ່າໄດ້ມາຊ່ອຍວຽກວັດເພິ່ນແລ້ວ. ຫຼາຍໆຄົນກະຍັງບໍ່ເຄີຍເຫັນເນາະ ວັດແຫ່ງນີ້ ແຕ່ຫຼາຍໆຄົນກະອາດຈະເຄີຍເຫັນ ເພາະວ່າຕິດຕາມບ່າວບາງມາດົນແລ້ວ. ບ່າວບາງຢາກສື່ໃຫ້ເຫັນວ່າ ງານວັດເພິ່ນໄດ້ຊ່ອຍກັນແບບນີ້ ເພິ່ນໄດ້ພາກັນເຮັດແບບນີ້ ຢູ່ທີ່ປະເທດລາວ ກໍຈະແຕກຕ່າງກັນອອກໄປແຕ່ລະໝູ່ບ້ານ ໃນຕົວເມືອງ ແລະ ບ້ານນອກ ຫຼືວ່າຊົນນະບົດນັ້ນແຫຼະທຸກຄົນ ກໍຈະແຕກຕ່າງກັນອອກໄປເນາະ. ບາງບ້ານບາງບ່ອນເພິ່ນກໍຈະບໍ່ມີການຕົບພະທາດຊາຍ ແຕ່ກໍບໍ່ຮູ້ຄວາມໝາຍດອກວ່າເພິ່ນສື່ເຖິງຫຍັງໃນການຕົບພະທາດຊາຍ ຫຼືວ່າສື່ເຖິງທາດສີ່ຂັນຫ້າຂອງຄົນເຮົານີ້ບໍ? ບ່າວບາງກໍບໍ່ຮູ້ຈັກໂຕນີ້ກໍໄດ້. ໃຜທີ່ຮູ້ຈັກແດ່ກໍຊ່ອຍຄອມເມັນມາໄດ້ເດີທຸກຄົນ ເພື່ອຈະເປັນຄວາມຮູ້ໃຫ້ກັບຄົນລຸ້ນຫຼັງ ໃຫ້ກັບເຍົາວະຊົນທີ່ກຳລັງເກີດໃໝ່. ບ່າວບາງເລີຍເອົາພາບບັນຍາກາດມາຝາກ FC ທ່ານຜູ້ຊົມທຸກທ່ານທີ່ຮັບຊົມເບິ່ງບ່າວບາງ Channel ເປັນກຳລັງໃຈໃຫ້ບ່າວບາງ ໄດ້ຖ່າຍທອດວິຖີຊີວິດ ໄດ້ຖ່າຍທອດງານບຸນງານສິນຕ່າງໆ ໃຫ້ FC ທ່ານຜູ້ຊົມທຸກທ່ານໄດ້ຮັບຊົມເບິ່ງ. ຢາກໃຫ້ເຫັນຄວາມສວຍງາມ ຄວາມແຕກຕ່າງ ແຕ່ລະບ້ານ ແຕ່ລະເຂດ ວ່າຈະສວຍງາມຂະໜາດໃດ. ພໍ່ໃຫຍ່ນີ້ເພິ່ນກະຍໍພາເຂົ້າມາ ເພາະວ່າຕົກເພນມາແລ້ວ ເພິ່ນກະໄດ້ຍໍພາເຂົ້າມາໃຫ້ເພິ່ນສັນຢູ່ທາງລຸ່ມ. ຫຼັງຈາກສັນເຂົ້າແລ້ວ ເພິ່ນກະໄດ້ພາກັນເຮັດວຽກຕໍ່ ສານວຽກຕໍ່ ເພື່ອຢາກໃຫ້ຈົບ ເພື່ອຢາກໃຫ້ສວຍງາມອອກມາດີ. ບໍ່ວ່າຈະເປັນຜູ້ຕັກຫີນຕັກຊາຍກໍເຊັ່ນດຽວກັນ ສານຕໍ່ ພໍ່ແມ່ພີ່ນ້ອງ ສານຕໍ່ໃນການເຮັດວຽກ ເພື່ອຈະໃຫ້ສຳເລັດ. ບ່າວບາງກໍຈະຖ່າຍໃຫ້ເບິ່ງໃນຕອນເຊົ້າອີກທຸກຄົນ ວ່າຈະເປັນແນວໃດ ຕິດຕາມເບິ່ງນຳກັນ. ອັນນີ້ເປັນພາບບັນຍາກາດຍາມເຊົ້າເດີພໍ່ແມ່ພີ່ນ້ອງ. ສະຫວັດດີ FC ແລ້ວກໍສະບາຍດີອີກເທື່ອໜຶ່ງເນາະ. ບັນຍາກາດຍາມເຊົ້ານີ້ ບ່າວບາງກໍໄດ້ຂົນສະນະເນາະ ຫຼືວ່າທີ່ນັ່ງຂອງຄູບາອາຈານໄປຖ້າເນາະ. ອັນນີ້ຄືບ່ອນພິທີເພິ່ນຈະຈັດບ່ອນນັ້ນເນາະ. ທາງນີ້ຈະເປັນລານທາດເນາະ. ທາງນີ້ບໍ່ຮູ້ຈັກວ່າເພິ່ນຊິເຮັດອີ່ຫຍັງລະບ່ອນນີ້ເນາະ. ຮອດມື້ດຽວບ່າວບາງກໍຈະຖ່າຍໃຫ້ເບິ່ງອີກຕອນນີ້ເນາະ. ບ່າວບາງຈະຖ່າຍເປັນວິດີໂອຍາວໆເລີຍນະ ເປັນວິດີໂອຍາວໆ. ແລ້ວມື້ນີ້ກໍເປັນມື້ວັນພຸດ ຫຼືວ່າເປັນມື້ຕະຫຼາດນັດ. ບ່າວບາງບໍ່ຮູ້ວ່າຊິໄດ້ໄປຖ່າຍໃຫ້ເບິ່ງຢູ່ບໍ່ມື້ນີ້ເນາະ ເພາະວ່າຂົນເຄື່ອງກໍຍັງບໍ່ທັນສຳເລັດເທື່ອເນາະ. ມາ ໄດ້ພາຍ່າງມາເບິ່ງທາງນີ້ກ່ອນ. ມື້ນັ້ນບ່າວບາງກໍພາມາເບິ່ງແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ສຳເລັດເນາະ. ມື້ນີ້ເພິ່ນກໍຕົບແຕ່ງປະດັບປະດາ ຖືວ່າສຳເລັດແລ້ວເດ້ພໍ່ແມ່ພີ່ນ້ອງ. ມີແຕ່ປູສາດນີ້ກະໂອເຄເລີຍເນາະ. ບ່າວບາງອັບເດດໃຫ້ເບິ່ງໃນວິດີໂອທີສອງຕົວນີ້ເນາະ. ເປັນງານບຸນຢູ່ທີ່ວັດຢູ່ ສປປ ລາວ ພໍ່ແມ່ພີ່ນ້ອງ. ເພິ່ນປະດັບປະດາກໍສວຍງາມຫຼາຍ. ຍາມເຊົ້າອາກາດເຢັນແຮງ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນໄດ້ສ້າງທາດສ້າງເຈດີໄວ້ນີ້ກໍເພື່ອໃຫ້ເປັນອະນຸສອນ ຫຼືວ່າເປັນບ່ອນສັກກາລະບູຊາໃຫ້ກັບລູກ ໃຫ້ກັບຫຼານ ໃຫ້ກັບປະຊາຊົນຢູ່ໃນບ້ານຢູ່ໃນເຂດນີ້ແລ້ວເນາະ. ເປັນສັກກາລະບູຊາບ່ອນສັກສິດ ໃຫ້ແກ່ຊາວບ້ານຊາວໂລກໄດ້ເຫັນ ຄືບ່າວບາງໄດ້ຖ່າຍທອດອອກໄປນີ້ແຫຼະທຸກຄົນ. ບາງຄົນອາດຈະຍັງບໍ່ທັນໄດ້ມາບ້ານເນາະ ຄືຫ່າງຫາຍຈາກບ້ານຈາກຊ່ອງໄປດົນ ແລະບໍ່ໄດ້ກັບບ້ານແບບນີ້ນະ. ຄິດຮອດບ້ານ ຢາກເຫັນບ້ານເດ້ ຢາກເຫັນວັດວາເດ້ ເປັນຈັ່ງໃດເນາະ. ກໍຈະປະມານນີ້ເດີທຸກຄົນເດີ ໄດ້ຖ່າຍໃຫ້ໄດ້ເຫັນໄດ້ຊົມນຳກັນເນາະ. ເພິ່ນກໍມີການພັດທະນາຫຼາຍຢ່າງເນາະ ພ້ອມພຽງຮຽງໜ້າ ທາງເສດຖີ ມະຫາເສດຖີພຸ້ນແຫຼະເນາະ ເພິ່ນມາຊ່ອຍສ້າງວັດວາພຸດທະສາສະໜາເນາະ ສ້າງທາງບໍ່ ບໍ່ວ່າຈະເປັນໂຕະເປັນຕັ່ງເປັນເຕັນອີ່ຫຍັງ ເພິ່ນໄດ້ມາປະກອບສ່ວນ ເພິ່ນໄດ້ມາໂມທະນາ ພໍ່ແມ່ພີ່ນ້ອງ ດີມົກດີໃຈທີ່ມະຫາເສດຖີເພິ່ນເນາະ ໄດ້ມາຮ່ວມສ້າງຮ່ວມສາຢູ່ໃນວັດວານີ້ ພໍ່ແມ່ພີ່ນ້ອງເອີຍເນາະ. ທາງພໍ່ແມ່ຄູບາອາຈານເພິ່ນກະກຳລັງກະກຽມຊິໄດ້ສັນເຂົ້າສັນນ້ຳແລ້ວ ທາງພຸ້ນກະໄດ້ ທາງອອກຕົນຍາດໂຍມເພິ່ນກະໄດ້ມາລົງຈັງຫັນເນາະ ຍາມເຊົ້ານະ. ເອົ້າ ບ່າວບາງກະຈະຖ່າຍໃຫ້ເບິ່ງສ່ຳນີ້ເດີທຸກຄົນເດີ.